ແມ່ຈຽບ ສີວິໄລ ອົດບໍ່ໄດ້ນ້ຳຕາໄຫຼນຳ FC ທີ່ໄປເວົ້າເຖິງເພິ່ນ ແລະ ໄປພາດພິງເຖິງເພິ່ນເນາະ ເລື່ອງວ່າແຍ່ງເພງນ້ອງທິດາລາວຮ້ອງ ໃນຄ່ຳຄືນທີ່ຜ່ານມາເນາະ ເຊິ່ງເປັນຄອນເສີດຈິດອາສາເນາະ ທີ່ທາງພໍ່ພູເພິ່ນໄດ້ໄປຮ່ວມງານນຳ ແລ້ວກະໄດ້ພາລູກໆໄປຝຶກຝົນ ແລ້ວກະໄປຊອກຫາປະສົບການໃໝ່ເນາະ ໃນເວທີຄ້າຍອາສາແຫ່ງນັ້ນ. ມີ FC ປະມານສອງສາມຄົນນີ້ລະພີ່ນ້ອງ ເພິ່ນໄດ້ຄອມເມັນເຂົ້າໄປໃນໄລຟ໌ຂອງພໍ່ພູທີ່ກຳລັງໄລຟ໌ສົດຢູ່ຕອນນັ້ນ ວ່າແມ່ຈຽບ ສີວິໄລ ເປັນຫຍັງຄືຕ້ອງແຍ່ງເພງນ້ອງທິດາລາວເອົາໄປຮ້ອງ ນັ້ນນະ ກໍຄືວ່າເກີດເປັນກະແສດຣາມາຂຶ້ນມາເນາະ. ເຊິ່ງທາງດ້ານອາຈານພູ ສີວິໄລ ເພິ່ນກໍໄດ້ອອກມາອະທິບາຍໃຫ້ຟັງແລ້ວເນາະ ໃນເບື້ອງຕົ້ນເນາະ ບອກວ່າສາເຫດທີ່ແມ່ຈຽບຕ້ອງໄດ້ປະຄັບປະຄອງນ້ອງທິດາລາວ ນັ້ນກໍຄືນ້ອງທິດາລາວຍັງອາຍຸຍັງນ້ອຍເນາະ ກ່ອນຊິຂຶ້ນເວທີ ກໍຄືຕ້ອງແມ່ນມີຜູ້ຫຼັກຜູ້ໃຫຍ່ຢູ່ນຳ ແລ້ວກໍເປັນຄົນທີ່ເບິ່ງແຍງເນາະ ບໍ່ວ່າຈະເປັນເລື່ອງການສະແດງ ແລ້ວກໍການວາງໂຕ ແລ້ວກໍການເວົ້າການຈາ ແລ້ວກໍການເອັນເຕີເທນແຂກຄົນ ຫຼືວ່າຖ້າເປັນງານຈ້າງກໍມີການເອັນເຕີເທນເຈົ້າພາບ ເຮັດໃຫ້ສິ່ງທີ່ເປັນໜ້າປະທັບໃຈວ່າຊັ້ນສາ. ແຕ່ວ່າຈະມີ FC ຈຳນວນໜຶ່ງທີ່ບໍ່ເຂົ້າໃຈເນາະ ໃນງານທີ່ຜ່ານມາ ກໍເລີຍໄປຄອມເມັນແບບເສຍໆຫາຍໆ ກໍຊິພາດພິງແຮງຫັ້ນລະພີ່ນ້ອງ. ກໍເວົ້າເຖິງແມ່ຈຽບເນາະ ກໍຊິພາດພິງແຮງຫັ້ນລະ ກໍສ່ຳກັບວ່າໄປບູລີເພິ່ນຫັ້ນນາ ໄປເວົ້າວ່າໄປແຍ່ງເພງນ້ອງຮ້ອງ ໃນເຊີງທີ່ຄວາມຄິດບໍ່ສ້າງສັນພໍປານໃດວ່າຊັ້ນສາ. ໃນມຸມມອງຂອງພໍ່ສອນເບິ່ງໃນໄລຟ໌ກໍຖືວ່າປົກກະຕິທຳມະດາເນາະ. ແມ່ຈຽບເອງກໍຄອຍປະຄັບປະຄອງນ້ອງທິດາລາວ ກໍປຽບສະເໝືອນເປັນລູກຜູ້ໜຶ່ງ ກໍຖືກແລ້ວ. ນີ້ກໍຄືແມ່ຈຽບເນາະ ເພງບາງເພງນ້ອງທິດາລາວກໍອາດຈະບໍ່ໄດ້ເຕັມເມັດເຕັມໜ່ວຍ ກໍຄືເພາະວ່າທາງອາຈານນັກດົນຕີເນາະ ແລະກໍທາງນັກຮ້ອງ ແປວ່າຢູ່ຄົນລະທະວີບກັນເລີຍນະ ຢູ່ຄົນລະມຸມ ຢູ່ຄົນລະໂຊນກັນເລີຍ ເພາະວ່າດຳນ້ຳມາໃສ່ກັນວ່າຊັ້ນສາ. ໃນທາງດ້ານນັກດົນຕີ ແລະກະນັກຮ້ອງເນາະ ກໍຖືວ່າຈັບຈູດທັງຄູ່ ດີແລ້ວທີ່ເພິ່ນຍັງໄປໄດ້ສວຍງາມປານນັ້ນ ກໍຄືວ່າເຮັດໃຫ້ຈົບງານ ກໍຖືວ່ານ້ອງກະເປັນມືອາຊີບລະດັບໜຶ່ງເນາະ ນ້ອງທິດາລາວ ແຕ່ເຖິງຂັ້ນທີ່ວ່າຍັງບໍ່ທັນແຂງແກ່ນເທື່ອ ຖ້າທຽບໃສ່ກັບແມ່ຈຽບ ສີວິໄລ ກໍຄືແມ່ຈຽບເພິ່ນເປັນໝໍລຳປະຍຸກ ເປັນໝໍລຳກອນ ເປັນໝໍລຳຊິງ ກໍເຄີຍຜ່ານງານຜ່ານເວທີມາແລ້ວຫຼາກຫຼາຍເວທີ ເປັນພັນໆກວ່າເວທີພຸ້ນລະພີ່ນ້ອງ. ກ່ອນຊິມາຮູ້ຈັກແມ່ຈຽບ ສີວິໄລເນາະ ພໍ່ສອນຂໍເລົ່າອີກຢ່າງໜຶ່ງກໍຄືວ່າ ແມ່ຈຽບ ສີວິໄລ ເພິ່ນໄດ້ຕິດຕາມອາຈານພູມາເປັນເວລາຫຼາຍປີພີ່ນ້ອງ ຕັ້ງແຕ່ໂປສເຕີແລກທີ່ພໍ່ສອນໄດ້ເຫັນຮູບໜ້າປົກຂອງແມ່ຈຽບ ທີ່ໄປທົວຄອນເສີດຢູ່ປະເທດຍີ່ປຸ່ນນຳພໍ່ພູ ສີວິໄລ. ແລ້ວບາດນີ້ທາງດ້ານແມ່ຈຽບເນາະ ກ່ອນເພິ່ນຊິໄປຢືນຄຽງຂ້າງນ້ອງທິດາລາວຫັ້ນນະ ກໍໄດ້ຮັບຈາກການອະນຸຍາດ ແລະກະການແຕ່ງຕັ້ງຈາກອາຈານພູ ສີວິໄລ ເຊິ່ງເພິ່ນເປັນຫົວໜ້າຄ້າຍເນາະ ຂອງສີວິໄລ. ນີ້ລະກໍຄື ຖ້າທາງພໍ່ພູ ສີວິໄລ ຫຼືແມ່ເຜິ້ງບໍ່ອະນຸຍາດ ແມ່ຈຽບເອງກະບໍ່ສາມາດຂຶ້ນໄປຢືນຢູ່ບົນເວທີນັ້ນໄດ້ເນາະ ໃຫ້ເຂົ້າໃຈກັນຄືຈັ່ງຊັ້ນ. ແລ້ວບາດນີ້ນີ້ ກ່ຽວກັບບົດເພງບາດນີ້ ນ້ອງທິດາລາວກໍອາດບາງທ່ອນເນາະ ກໍອາດຈະບໍ່ມີຄວາມໝັ້ນໃຈແດ່ໃນການຮ້ອງວ່າຊັ້ນສາ. ແລ້ວທາງດ້ານແມ່ຈຽບນີ້ກະຖືວ່າໄດ້ຄອຍປະຄັບປະຄອງ ແລະກະໄດ້ຊ່ອຍເປັນບາງທ່ອນເປັນບາງຄຳ. ນີ້ກະຄືວ່າເອີ້ນວ່າເປັນສິ່ງທີ່ຊ່ວຍເຫຼືອການແກ້ໄຂສະຖານະການໃນຕອນນັ້ນ. ເຊິ່ງໃນຄ່ຳຄືນມື້ນັ້ນ ຖືວ່າຄົນທີ່ມາລໍຖ່າຍຮູບນຳນ້ອງທິດາລາວ ບໍ່ວ່າຈະເປັນທັງໜ້າເວທີ ຫຼື ຫຼັງເວທີ ກໍຖືວ່າຫຼາຍເນາະ FC ນ້ອງທິດາລາວກໍຫຼາຍ. ແລ້ວບາດນີ້ນີ້ຊິໃຫ້ນ້ອງໂຊເພງໃຫ້ຟັງ ມີແຕ່ສອງເພງສາມເພງຊີ້ຫວາ. ແລ້ວບາດນີ້ນີ້ທາງດ້ານໜ້າເວທີເພິ່ນກຳລັງສະໜຸກຢູ່ ເພິ່ນກຳລັງມ່ວນຢູ່ ແລ້ວຈະໃຫ້ຈົບເພງ ແລ້ວກໍຈະເລີຍ ຕໍ່ໄປວ່າ ລາຍການຕໍ່ໄປຕ້ອງພົບກັບຜູ້ນັ້ນຜູ້ນີ້. ບັດນີ້ FC ຍັງຄ້າງຢູ່ນະ ກໍຄືວ່າຍັງຄ້າງຄວາມສະໜຸກສະໜານນະ ເຂົາເອີ້ນນະ. ກໍຖືວ່າແມ່ຈຽບເຮັດໜ້າທີ່ດີທີ່ສຸດແລ້ວລະ ໃນຄ່ຳຄືນມື້ນັ້ນນະເນາະ. ໃຫ້ພໍ່ແມ່ພີ່ນ້ອງກັບຄືນໄປໃຊ້ວິຈາລະນະຍານໃນການເບິ່ງ ໃນການຊົມອີກຄັ້ງເນາະ. ລະຈະເຫັນຄວາມແຕກຕ່າງ ແລະກໍຈະເຫັນຄວາມພັດທະນາການຂອງນ້ອງທິດາລາວ. ແລ້ວໃນຄ່ຳຄືນມື້ທີ່ຂຶ້ນຄອນເສີດຈິດອາສາໃນມື້ນັ້ນ ກໍຄືນ້ອງທິດາລາວເພິ່ນກໍຊິແມ່ນຫິວເຂົ້າແຮງຫັ້ນລະ ແລ້ວບັດນີ້ນີ້ເລີຍໄປກິນຕຳບັກຫຸ່ງແດ່ ແລ້ວໄປກິນເຂົ້າປຸ້ນແດ່ເນາະ ກໍເລີຍເກີດເຮັດໃຫ້ທ້ອງເສຍເນາະ ກໍຄືເຈັບທ້ອງຫັ້ນລະພີ່ນ້ອງ. ບັດນີ້ນີ້ນ້ອງທິດາລາວກໍເລີຍວ່າບໍ່ມີຄວາມໝັ້ນໃຈປານໃດເນາະ ແລ້ວກະການທີ່ເຮົາຈະໄປບູລີເພິ່ນແຮງໆປານນັ້ນ ມັນບໍ່ແມ່ນວ່າການເປັນການສົ່ງເສີມໃດ ອັນນັ້ນເຂົາບໍ່ເອີ້ນວ່າ FC ອັນນັ້ນນະ ເຂົາເອີ້ນວ່າມາກໍ່ກວນຫຼາຍກວ່າເນາະ. ທີ່ພໍ່ສອນມາເວົ້າເຕັມປາກເຕັມຄຳໄດ້ສ່ຳນີ້ ກໍຄືວ່າພໍ່ສອນຢາກໃຫ້ເບິ່ງຫຼາຍໆມຸມມອງເນາະ ບັນດາພໍ່ໆແມ່ໆ FC ທີ່ໄດ້ເລື່ອນມາເຫັນຄລິບຂອງພໍ່ສອນຄລິບນີ້ ກໍຫວັງວ່າຄົງຈະເຂົ້າໃຈ ແລະກໍກະຈ່າງແຈ້ງເນາະ. ກໍທ້າຍສຸດນີ້ເນາະ ກໍຢ່າລືມເຂົ້າໄປຟັງເພງຂອງສິດ PK ປ່ອຍອອກມາລຽບຮ້ອຍລະພີ່ນ້ອງ ນັ້ນກໍຄືຊາຍເມົາ. ແລ້ວກະສ່ວນສຳລັບ MV ເນາະ ຕອນນີ້ເພິ່ນກຳລັງກະກຽມກັນຢູ່ ແລ້ວອີກບໍ່ດົນເພິ່ນກໍຈະປ່ອຍ MV ລົງໄປ. ຕອນນີ້ນີ້ກໍຖືວ່າຮັບຊົມເປັນສະບັບອອດິໂອໄປກ່ອນເນາະ. ສຳລັບຊີຣີ ສະຕໍຣີຂອງເພງຂອງພໍ່ແດງ ສີວິໄລເນາະ ນັກຮ້ອງໝໍລຳຈາກປະເທດສະວິດເຊີແລນ ຈາກປະເທດສະວິດເຊີແລນ ກໍເວົ້າຜິດເວົ້າຖືກ ຂໍອະໄພນຳເດີພີ່ນ້ອງເດີເນາະ. ແລ້ວບັດນີ້ນີ້ສຳລັບບົດເພງຂອງພໍ່ແດງ ກໍປ່ອຍອອກໄປລຽບຮ້ອຍແລ້ວ ເຂົ້າໄປເບິ່ງຖ້າແມ່ເນາະ ກໍມີແຕ່ພໍ່ສອນນີ້ລະເປັນຄົນທີ່ສະປອຍກ່ອນໝູ່ນະ. ແລ້ວບໍ່ເຫັນວ່າຈະມີທ່ານທີ່ເອົາຂ່າວຂອງບ້ານສີວິໄລໄປເຮັດທັງ ບໍ່ເຫັນຊ່ອງໃດທີ່ເອົາຂ່າວຂອງພໍ່ແດງບໍ ຫຼືວ່າຂອງສິດ PK ບໍ ຫຼືວ່າຂອງແມ່ຈຽບບໍ ຂອງບັນດາສິນລະປິນຄ້າຍສີວິໄລ ກໍມີແຕ່ນ້ອງທິດາລາວຄົນດຽວທີ່ເອົາໄປເຮັດຂ່າວ ເຫຼືອນັ້ນກະເພີກແຊະໄປໝົດເລີຍ. ອັນນີ້ນີ້ກໍຢາກໃຫ້ຄວາມສຳຄັນເນາະ ກໍຄືວ່າເປັນບ້ານເນາະພີ່ນ້ອງເນາະ. ເຂົ້າໄປຟັງເດີ ເພງປ່ອຍອອກມາລຽບຮ້ອຍແລ້ວ ກິນດອງແຟນເກົ່ານະ ຫຼືວ່າມັກແບບສະບັບສະປອຍຂອງພໍ່ສອນຊີ້ ກໍເຂົ້າໄປເບິ່ງຢູ່ໃນຊ່ອງຂອງພໍ່ສອນຫັ້ນລະ. ສຳລັບເພງເຕັມລະແມ່ນພໍ່ສອນເອົາລິງຈຸ້ມລົງໄປໃນຄຳອະທິບາຍລຽບຮ້ອຍແລ້ວເນາະ. ສຸດທ້າຍກໍຢາກໃຫ້ເຂົ້າໄປສະໜັບສະໜູນເນາະ ແລະກໍເຂົ້າໄປຊັບພອດບ້ານສີວິໄລກັນຫຼາຍໆ ພີ່ນ້ອງເນາະ. ທ້າຍສຸດນີ້ກໍຖືວ່າຂໍເປັນກຳລັງໃຈໃຫ້ກັບແມ່ຈຽບ ສີວິໄລເດີເນາະ. ຖືວ່າໃຫ້ແມ່ຫັ້ນເດີນທາງຕໍ່ໄປ ຢ່າໄດ້ແຄ ແລ້ວກໍຢ່າໄດ້ໃສ່ໃຈຄວາມຮູ້ສຶກຂອງບັນດາ FC ນ້ອຍໆເນາະ ທີ່ເພິ່ນເປັນຄອມເມັນທີ່ນ້ອຍໆສຸດໆແຫຼະພີ່ນ້ອງ. ສ່ວນຫຼາຍກະເອົາມາລວມໆກັນແລ້ວກະຄືວ່າປະມານ 100% ເນາະ ກະຊິມີຢູ່ປະມານ 3% ຫຼືບໍ່ຮອດຊ້ຳ ປະມານ 2% ຫຼື 0.003% ກະປະມານນັ້ນເນາະພີ່ນ້ອງເນາະ. ກະຖືວ່າໃຫ້ແມ່ຈຽບຫັ້ນສູ້ໆເນາະ ແລ້ວກະຂໍເປັນກຳລັງໃຈໃຫ້ແມ່ຈຽບເດີເນາະ. ຈົ່ງປະຄັບປະຄອງອີ່ຫຼ້ານ້ອຍທິດາລາວຂອງພວກເຮົາ ໃຫ້ກ້າວຂຶ້ນມາເປັນຊຸບເປີສະຕາໃຫ້ໄດ້ເນາະພີ່ນ້ອງເນາະ. ທາງພໍ່ສອນເອງກໍຂໍເປັນກຳລັງໃຈໃຫ້ບ້ານສີວິໄລຢ່າງເຕັມທີ່ ບໍ່ວ່າຈະເປັນທັງຜູ້ຢູ່ເບື້ອງໜ້າ ແລະກໍຜູ້ຢູ່ເບື້ອງຫຼັງເນາະ. ຜູ້ຢູ່ເບື້ອງຫຼັງແມ່ນໃຜ? ກໍຄືທາງອາຈານພູ ສີວິໄລນີ້ລະ ຜູ້ທີ່ເພິ່ນປຸກປັ່ນສ້າງກໍ່ນ້ອງທິດາລາວຂຶ້ນມານີ້. ແລ້ວກໍມີທັງແມ່ເພິ່ງເນາະ ຜູ້ທີ່ຢູ່ເບື້ອງຫຼັງທີ່ເປັນເດີແບັກເລີຍລະ ຖືວ່າເປັນເດີແບັກທີ່ຮັບພາລະໜັກໜ່ວງທີ່ສຸດເລີຍ ໂດຍສະເພາະກໍແມ່ນແມ່ເພິ່ງເນາະ ຜູ້ທີ່ເພິ່ນໃສ່ທັງກາຍ ໃສ່ທັງແຮງງານ ໃສ່ທັງຕົ້ນທຶນທຸກຢ່າງທີ່ເພິ່ນທຸ່ມເທກັບລູກໆບ້ານສີວິໄລເບິດທຸກຄົນເນາະ. ສຳລັບຄລິບນີ້ພໍ່ສອນເອງກະຊິຂໍລາໄປກ່ອນເນາະ ພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ສະບາຍດີ.